ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ແດດແຕ່ເຊົ້າພີ່ນ້ອງ ຊິມາຕໍ່ໂຊລາເຊວ ໄປຊື້ມາໃໝ່ມື້ວານນີ້ພີ່ນ້ອງເອີຍ ມັນບໍ່ພໍໂຮນໝາກແຕງ ແລ້ວກະເລີຍໄປຊື້ມາອີກສອງແຜງ ແຜງ 450 ວັດກັບປ້ຳ 75 48 ໂວນພີ່ນ້ອງ. ມາເບິ່ງນຳຂ້ອຍ ຂ້ອຍຊິເອົາມາຕໍ່ ມັນຊິຂຶ້ນບໍ່ ເພາະວ່າມັນບໍ່ຄືແບບເກົ່າ ເອົາແບບໃໝ່ມານະພີ່ນ້ອງ. ເບິ່ງນ້ຳມັນກະເລິກໆ ດຽວບໍ່ ຂ້ອຍຊິເອົາຂຶ້ນມາ. ບ່ອນຊິເອົາຂຶ້ນມານີ້ ມັນກໍຊິເປັນນ້ຳເຊນະພີ່ນ້ອງ ນ້ຳເຊບ່ອນທີ່ຂ້ອຍໄປຫາປາແຫຼະພີ່ນ້ອງເອີຍ. ຂ້ອຍກໍເນັ່ງທໍ່ລົງໄປແລ້ວ ແລ້ວລຽບຮ້ອຍ ແຕ່ວ່າຍັງຊິເອົາລົງໄປອີກ ກໍມັນບໍ່ເຖິງ ເອົາລົງໄປເພີ່ມອີກສອງທໍ່. ອັນໂຕນີ້ຊິເປັນທໍ່ 25 ທໍ່ 25 ທັງໝົດ 15 ທໍ່. ສ່ວນແຜ່ນນັ້ນ ແຜ່ນອັນນີ້ມັນຊິເປັນຂອງຈີນເດີພີ່ນ້ອງ ແຜ່ນໂຊລາເຊວຂອງຈີນ ບໍ່ແມ່ນຂອງໄທ. ຖ້າເປັນຂອງໄທມັນຊິແພງກວ່ານີ້ນະພີ່ນ້ອງ ແຜ່ນໜຶ່ງ 2500 ບາດ ສອງແຜ່ນກໍ 5000 ແລ້ວກະອັນນີ້ຊິເປັນປ້ຳ 2800 ພີ່ນ້ອງ ລາຄາມັນ. ປ້ຳອີ່ຫຍັງເຂົາເຈົ້າຮ້ອງອັນນີ້ 75 48 ໂວນອັນນະ. ເບິ່ງຂ້າງໃນມັນ ໂຕນີ້ຊິເປັນລາຄາ 2800 ພີ່ນ້ອງ 2800. ຂ້ອຍຊິໃສ່ທໍ່ 25 ຂຶ້ນມາເລີຍ ເພາະວ່າໂຕນັ້ນຂ້ອຍກະໃສ່ທໍ່ 25 ພຸ້ນ ຢູ່ພຸ້ນກໍສອງແຜງ. ໂຕນັ້ນຂຶ້ນດີຢູ່ໂຕນັ້ນ ແຕ່ວ່າໂຕນີ້ບໍ່ຮູ້ວ່າຊິຂຶ້ນຫຼືບໍ່ພີ່ນ້ອງ. ຂ້ອຍເນັ່ງທໍ່ໄປແລ້ວລຽບຮ້ອຍ ຍັງອີກສອງທໍ່ບໍ່ທັນໄດ້ເຖິງ. ໂຕນັ້ນຊິເປັນນ້ຳເຊແລ້ວພີ່ນ້ອງ ຂ້ອຍເອົາຂຶ້ນມາເປັນນ້ຳເຊ. ໂຕນີ້ຊິເອົາຂຶ້ນມາຫົດຢູ່ຫວ່າງນີ້ ມັນນ້ຳບໍ່ພໍໃຊ້ພີ່ນ້ອງ. ຖ້າຊິເອົາແຕ່ໂຕນັ້ນ ມັນກະເວລາເຮົາແບ່ງໄປແບ່ງມາ ໝາກແຕງມັນກະຢາກຫ່ຽວນະພີ່ນ້ອງ. ສາຍນີ້ກະເມັດໜຶ່ງ 15000 ກີບ 15000 ກີບກະຊິເປັນເງິນໄທກະ 20 ກວ່າບາດນະພີ່ນ້ອງ ເພາະວ່າຮ້ອຍໜຶ່ງກະ 64000 ດຽວນີ້ 64000 ກີບ 1000 ບາດຕໍ່ 640,000 ນະພີ່ນ້ອງ. ລາຄາເງິນໄທກັບເງິນລາວ ທັງໝົດນີ້ກະໝົດຫຼາຍເຕີບຢູ່ພີ່ນ້ອງ ເພາະວ່າຊື້ທໍ່ມາກະ 14 ທ່ອນນະພີ່ນ້ອງ 14 ທ່ອນ ທ່ອນນີ້ກະຖືກທ່ອນໜຶ່ງ 58 ບາດ 58 ບາດ ກະລວມໆເບິ່ງແລ້ວກະຫຼາຍພັນຢູ່ພີ່ນ້ອງ ປະມານເທົ່າໃດແລ້ວ ຂ້ອຍກໍບໍ່ຈື່ ຈ່າຍໄປມື້ວານນີ້ຫຼາຍພັນຢູ່ພີ່ນ້ອງ. ແຕ່ວ່າຊິໄດ້ທຶນບໍ່ ປູກໝາກແຕງ ໂຕນີ້ຫາກະອອກໄປ ດຽວຂ້ອຍຊິຕໍ່ທໍ່ໃສ່ອັນນີ້ກ່ອນ ຈັ່ງຊິລົງເອົາໄດລົງໄປຕັ້ງຢູ່ພຸ້ນ ແລ້ວຈັ່ງຊິມາຕໍ່ແຜງໃຫ້ພີ່ນ້ອງເບິ່ງ ແລ້ວກໍມາລຸ້ນນຳກັນເນາະພີ່ນ້ອງ ວ່າມັນຊິຂຶ້ນຫຼືບໍ່. ຖ້າບໍ່ຂຶ້ນກໍເອົາໄປປ່ຽນພີ່ນ້ອງເອີຍ ເພາະວ່າມີຮັບປະກັນ 1 ປີ ໂຕນີ້ຮັບປະກັນ 6 ເດືອນ ປ້ຳນີ້ນະພີ່ນ້ອງ. ສ່ວນແຜງຮັບປະກັນຢູ່ 1 ປີພີ່ນ້ອງ. ມາລຸ້ນນຳກັນວ່າມັນຊິຂຶ້ນບໍ່ ຂຶ້ນແຮງບໍ່ນະພີ່ນ້ອງ. ຖ້າບໍ່ຂຶ້ນແຮງກໍຕ້ອງໄປປ່ຽນເນາະພີ່ນ້ອງເນາະ. ມັນລະບໍ່ຈັກກະ ເປັນຈັ່ງໃດລະບາດ? ມືນີ້ແຫຼະທັນສະໄໝ. ຖິ້ມລົງນ້ຳລຽບຮ້ອຍພີ່ນ້ອງ. ໄປ ຂຶ້ນໄປລຸ້ນນຳກັນບາດນີ້ ມັນຊິມີນ້ຳຂຶ້ນໄປບໍ່? ດຽວຂ້ອຍຊິເອົາອັນແນວມາຕິດສາຍໄຟໄວ້ ເບິ່ງມັນຂຶ້ນກ່ອນ. ຖ້າຕິດແລ້ວມັນຊິໄດ້ແກະຫຼາຍເທື່ອ ແລ້ວກະອັນນີ້ກະຍັງບໍ່ທັນໄດ້ຕິດກາວເລີຍພີ່ນ້ອງ. ຕົວນີ້ ໄປສຽບເບິ່ງ ສຽບເບິ່ງນ້ຳກ່ອນພີ່ນ້ອງ ມັນຊິຂຶ້ນໄປບໍ່? ມາພີ່ນ້ອງ ມາຕໍ່ເບິ່ງບາດນີ້ ໃສ່ອັນຂ້າງລ່າງແລ້ວລະ ກະຊິມາຕໍ່ເອົາບວກໃສ່ ບວກໃສ່ລົບ ລົບໃສ່ບວກເດ້ພີ່ນ້ອງເອີຍ. ນີ້ ວິທີຕໍ່ສອງແຜງຕໍ່ແບບນີ້ເດ້ພີ່ນ້ອງ. ຖ້າຜູ້ໃດຮູ້ຈັກກະແລ້ວໄປພີ່ນ້ອງເອີຍ. ອັນນີ້ຖ້າຜູ້ໃດບໍ່ຮູ້ຈັກກະ ນີ້ຕໍ່ແບບນີ້ ມັນຊິມີອັນສາຍບວກກັບສາຍລົບຂ້າງນັ້ນ ໂຕນີ້ກະຊິມີສາຍບວກກັບສາຍລົບຄືກັນ ແລ້ວເຮົາກະເອົາມາໃສ່ ສົບໃສ່ກັນເລີຍ. ຕໍ່ສອງແຜງມັນງ່າຍເນາະພີ່ນ້ອງ. ນີ້ ສົບໃສ່ກັນແບບນີ້. ບາດນີ້ເຮົາກະຊິມາຕໍ່ສາຍອັນປ້ຳນ້ຳພຸ້ນ ຂຶ້ນມາແຕ່ພຸ້ນ. ໂຕນີ້ມັນຊິເປັນສາຍລົບ ເຮົາກະມາໃສ່ລົບກັບອັນແຜ່ນໂຊລາເຊວ. ໂຕນີ້ມັນຊິເປັນສາຍບວກ ເຮົາກະມາໃສ່ບວກໂຊລາເຊວນະພີ່ນ້ອງ. ນີ້ ສຽບເຂົ້າໄປກ່ອນ ທົດລອງເບິ່ງ ຖ້າວ່າມັນຂຶ້ນ ເຮົາຈະມາແປງໃໝ່. ໂຕນີ້ຊິມາໃສ່ນີ້. ບາດນີ້ກະສຽບປັກແລ້ວລຽບຮ້ອຍພີ່ນ້ອງ. ເຮົາບໍ່ໄດ້ຊື້ອັນປັກໂຕຜູ້ມາ ເອົາສາຍສົບເຂົ້າແບບນີ້ກະໄດ້. ໂຕບວກໃສ່ໂຕບວກ ໂຕລົບໃສ່ໂຕລົບ ສາຍໃດນະ. ສ່ວນອັນໂຊລາເຊວກະໂຕບວກໃສ່ໂຕລົບເດ້ ໂຕບວກເສັ້ນນີ້ມາໃສ່ໂຕລົບເສັ້ນນີ້. ອັນນີ້ສາຍປ້ຳ ສາຍປ້ຳນີ້ໂຕບວກໃສ່ໂຕບວກ ໂຕລົບໃສ່ໂຕລົບ. ໄປເບິ່ງນຳກັນພີ່ນ້ອງ. ດຽວຂ້ອຍສຽບແລ້ວລຽບຮ້ອຍ. ມັນຂຶ້ນມາບໍ່? ພຸ້ນ ອ່າງຂ້ອຍຢູ່ພຸ້ນ ໄກເຕີບເດ້. ເງົາເບິ່ງທໍ່ ຄັນມັນຂຶ້ນມາມັນກະຊິໜັກໂຕ. ເອົ້າ ບໍ່ທັນຂຶ້ນ. ໂອ້ຍ ໄດ້ຂຶ້ນມາແລ້ວ. ເຫັນນະ ເດ້ ຂຶ້ນດີຢູ່ພີ່ນ້ອງ. ກະຊິພໍໄດ້ຫົດຢູ່ດອກຂ້ອຍວ່າ ພັງໄປນີ້ແຫຼະເນາະພີ່ນ້ອງເນາະ. ມັນຊິກຸ້ມດົນບໍ່? ນີ້ຂ້ອຍຊິມາຫົດຢູ່ຫວ່າງນີ້. ໂຕນັ້ນມັນໃຫຍ່ແລ້ວພີ່ນ້ອງ ມັນເລີ່ມເປັນໝາກແລ້ວ. ໂຕນີ້ຫາກະອອກພີ່ນ້ອງເອີຍ. ພຸ້ນ ຫຼັກກະ ເພື່ອຊິມາຂຸດຫຼັກ. ພໍດີ 600 ຫຼັກຢູ່ໄຮ່ນີ້. ຂ້ອຍໄປຈ້າງອັນເຂົາເຈົ້າຕັດນຳພີ່ນ້ອງ ຫຼັກນີ້. ຕັດເອງມັນກະບໍ່ໄຫວ ມັນເມື່ອຍ ບໍ່ຄ່ອຍມີເວລາ ກະວ່າແມ່ນເນາະພີ່ນ້ອງ. ມັນຫຼາຍ ຫຼາຍຢ່າງເຮັດ ກະຊິໄຄແດ່ແຫຼະພີ່ນ້ອງເອີຍ. ບາດນີ້ມັນນ້ຳສອງບ່ອນ ແຕ່ວ່າລົງທຶນຫຼາຍກະຊ່າງມັນເນາະພີ່ນ້ອງ. ບັດເທື່ອໜ້າເຮົາກະຊິບໍ່ໄດ້ລົງທຶນ ເຮົາປູກກະເຮົາລົງທຶນໄວ້ແລ້ວແຫຼະ. ງາມຢູ່ເດ້ພີ່ນ້ອງເອີຍ ມັນອອກມາເດ້ ສວຍງາມຢູ່. ດຽວມື້ອື່ນ ມື້ຮືແລ້ວຂ້ອຍກະຊິຊັກຄ້າງ ດຽວຂ້ອຍໃສ່ອັນນີ້ກ່ອນ ໃສ່ຫຼັກອັນນີ້ມັນແລ້ວກ່ອນ. ພຸ້ນ ຫຼັກກະບໍ່ທັນໄດ້ພໍດອກ ຍັງຊິສັ່ງເຂົາຕັດໃຫ້ໃໝ່ຢູ່. ຂ້ອຍບໍ່ມີເວລາໄປຕັດພີ່ນ້ອງເອີຍ. ຫຼາຍເຕີບຢູ່ໂຕນີ້ ຖ້າມັນເປັນກະມັນຊິເປັນເງິນຫຼາຍເຕີບເດ້ພີ່ນ້ອງ. ທາງພຸ້ນເລີ່ມໝາກແລ້ວພີ່ນ້ອງເອີຍ. ເບິ່ງນ້ຳເປີດຂຶ້ນ ເອີ ໄດ້ຫຼາຍເຕີບແລ້ວ. ດຽວມັນກະແຫ້ງຢູ່ພີ່ນ້ອງ ກະຖືວ່າໃຊ້ໄດ້ຢູ່ພີ່ນ້ອງ. ໂອເຄຢູ່ສ່ຳ ບໍ່ດົນກະເຕັມພຸຍໜຶ່ງນະພີ່ນ້ອງ. ດຽວຂ້ອຍຊິພາໄປເບິ່ງໂຕພຸ້ນບາດນີ້ ຂຶ້ນຕ່າງກັນບໍ່? ໂຕນີ້ເຮົາຊິເອົາຂຶ້ນແຮງໄກໂຕນີ້ນະ. ພຸ້ນ ແຕ່ເຊມາພຸ້ນ ທໍ່ 20 ກວ່າທ່ອນໃດໂຕນີ້. ໂຕນັ້ນມັນທໍ່ 15 ທ່ອນ. ອ້ອຍກະບໍ່ໄດ້ຫົດນ້ຳພີ່ນ້ອງ ຢ່າມັນ ບໍ່ເປັນຫຍັງດອກ. ປະ ໂຕໃດຕາຍກະບໍ່ເອົາ ໂຕໃດບໍ່ຕາຍກະເອົາເນາະພີ່ນ້ອງ. ມັນຫຼາຍຢ່າງຫຼາຍແນວ. ເພິ່ນທຳເພິ່ນກະປູກໃໝ່ເດ້. ໂຕນີ້ຂຶ້ນແຮງກ່ອນບໍ່ຈັກພີ່ນ້ອງ. ເບິ່ງເດີ ຂ້ອຍຊິຖອດເບິ່ງ ຕ້ອງຖອດຫົວມັນອອກເດ້. ຂຶ້ນພໍປານກັນແຫຼະເນາະພີ່ນ້ອງ. ຂ້ອຍວ່າຄວາມແຮງກະຊິສ່ຳກັນແຫຼະ ຫຼືວ່າໂຕນີ້ແຮງກ່ອນກະບໍ່ຈັກ. ເພາະວ່າໂຕນີ້ມັນອັນແຜງອັນ 450 ວັດກັບແຜງອັນ 400 ວັດ ຂ້ອຍໃສ່ນຳກັນ. ໂຕນັ້ນມັນເປັນແຜງອັນ 400 ວັດໝົດສອງແຜງ.